ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 9 ຕຸລາ 2025 ມີຂ່າວທີ່ສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ສືບຕໍ່ເພີ່ມທະວີຮັດແໜ້ນການພົວພັນຮ່ວມມື. ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ກິມ ເຈັງອຸນ ເລຂາທິການໃຫຍ່ພັກແຮງງານເກົາຫຼີ ປະເທດກິດຈະການແຫ່ງລັດແຫ່ງສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະຜູ້ແທນຂັ້ນສູງຂອງພັກລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ເດີນທາງໄປຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໃນວັນທີ 7 ຫາ 8 ຕຸລາ 2025 ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ໃຫ້ນັບມື້ນັບແໜ້ນແຟ້ນ ແລະ ຂະຫຍາຍຕົວຍິ່ງໆຂຶ້ນ. ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີຂຶ້ນໃນທ່າມກາງທີ່ສອງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ພວມສະເຫຼີມສະຫຼອງ ແລະ ຄຳນັບຮັບຕ້ອນວັນຄົບຮອບ 60 ປີ ແຫ່ງການພົບປະສຸດຍອດຄັ້ງທຳອິດທີ່ນະຄອນຫຼວງພຽງຢາງ ຂອງປະທານໄກສອນ ພົມວິຫານ ຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວ ແລະ ປະທານ ກິມ ອິງຊຸງ ຜູ້ນຳທີ່ຍິ່ງໃຫຍ່ ແລະ ອະມະຕະຂອງປະຊາຊົນເກົາຫຼີ ໃນວັນທີ 28 ຕຸລາ 2025 ແລະ ຄຳນັບຊົມເຊີຍວັນສ້າງຕັ້ງພັກແຮງງານເກົາຫຼີຄົບຮອບ 80 ປີ ໃນວັນທີ 10 ຕຸລາ 2025 ທີ່ຈະມາເຖິງນີ້. ພ້ອມທັງໄດ້ເປັນການສະເຫຼີມສະຫຼອງສາຍພົວພັນທາງການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີຄົບຮອບ 50 ປີ. ໃນວັນທີ 7 ຕຸລາ 2025 ທີ່ຫໍປະຊຸມສະໜາມກິລານະຄອນຫຼວງພຽງຢາງ ໄດ້ມີພິທີຕ້ອນຮັບທາງການຢ່າງຍິ່ງໃຫຍ່ ແລະ ສົມກຽດ ໃຫ້ແກ່ຄະນະຜູ້ແທນຂັ້ນສູງຂອງພັກລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໂດຍໄດ້ມີການກວດແຖວກອງກຽດຕິຍົດ ແລະ ຍິງປືນໃຫຍ່ 21 ນັດ. ໃນພິທີຕ້ອນຮັບຢ່າງເປັນທາງການ ໄດ້ມີສະມາຊິກພັກ, ພະນັກງານກຳລັງປະກອບອາວຸດ, ນ້ອງນ້ອຍເຍົາວະຊົນ ແລະ ປະຊາຊົນນະຄອນຫຼວງພຽງຢາງ ຫຼາຍກວ່າ 1000 ຄົນ ໃຫ້ການຕ້ອນຮັບຢ່າງຟົດຟື້ນ ແລະ ສົມກຽດ. ຫຼັງຈາກນັ້ນ, ທີ່ສຳນັກງານຫ້ອງວ່າການສູນກາງພັກແຮງງານເກົາຫຼີ ໄດ້ມີການພົບປະລະຫວ່າງສອງເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ແລະ ພັກແຮງງານເກົາຫຼີ ເຊິ່ງສະຫາຍ ກິມ ເຈັງອຸນ ໄດ້ຕີລາຄາສູງຕໍ່ການຢ້ຽມຢາມຄັ້ງນີ້ຂອງສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະ, ເຊິ່ງໄດ້ເປັນຂີດໝາຍທີ່ສຳຄັນຍິ່ງອີກຄັ້ງໜຶ່ງທາງປະຫວັດສາດ ສຳລັບການພົວພັນຮ່ວມມືລະຫວ່າງສອງພັກສອງລັດ ໃນການຊຸກຍູ້ສົ່ງເສີມ ແລະ ເພີ່ມພູນຄູນສ້າງສາຍພົວພັນມິດຕະພາບອັນເປັນມູນເຊື້ອ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ ແລະ ສາທາລະນະລັດປະຊາທິປະໄຕປະຊາຊົນລາວ ໃຫ້ພັດທະນາຂຶ້ນສູ່ບາດກ້າວໃໝ່ໃນຊຸມປີຕໍ່ໜ້າ. ສະຫາຍ ກິມ ເຈັງອຸນ ໄດ້ອວຍພອນໃຫ້ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກປະຊາຊົນປະຕິວັດລາວ ໄລຍະທ້າຍສະໄໝ ແລະ ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກປະຊາຊົນປະຕິວັດລາວສະໄໝທີ 12 ໃນຕົ້ນປີ 2026 ທີ່ຈະມາເຖິງນີ້ ປະສົບຜົນສຳເລັດຕາມຄາດໝາຍທີ່ວາງໄວ້. ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ການຕ້ອນຮັບອັນອົບອຸ່ນສະໜິດສະໜົມທ່ານສະຫາຍອ້າຍນ້ອງຂອງສະຫາຍ ກິມ ເຈັງອຸນ ກໍຄືພັກລັດ ແລະ ປະຊາຊົນເກົາຫຼີອ້າຍນ້ອງ ອັນໄດ້ສະແດງຄວາມເຖິງໄມຕີຈິດ ແລະ ມິດຕະພາບອັນດູດດື່ມ ທີ່ເປັນມູນເຊື້ອອັນດີງາມ ທີ່ມີມາແຕ່ດົນນານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ພ້ອມທັງໄດ້ສະແດງຄວາມຊົມເຊີຍການສ້າງຕັ້ງພັກແຮງງານເກົາຫຼີ ທີ່ຈະໝູນວຽນຄົບຮອບ 80 ປີ ໃນວັນທີ 10 ຕຸລາ 2025 ແລະ ສະແດງຄວາມຂອບໃຈຕໍ່ພາກລັດ ແລະ ປະຊາຊົນເກົາຫຼີອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນແກ່ພາລະກິດການປົດປ່ອຍຊາດໃນເມື່ອກ່ອນ, ກໍຄືການປົກປັກຮັກສາ ແລະ ສ້າງສາພັດທະນາສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ. ສະຫາຍ ທອງລຸນ ສີສຸລິດ ຍັງໄດ້ອວຍພອນໃຫ້ພັກແຮງງານເກົາຫຼີ ທີ່ມີສະຫາຍ ກິມ ຈຸງອຸນ ເປັນຜູ້ນຳສູງສຸດນັ້ນ ຈົ່ງມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ ແລະ ຈະຕັ້ງຜັນຂະຫຍາຍບັນດາມະຕິກອງປະຊຸມໃຫຍ່ຄັ້ງທີ 8 ແລະ ກະກຽມກອງປະຊຸມໃຫຍ່ຄັ້ງທີ 9 ຂອງພັກແຮງງານເກົາຫຼີໄດ້ຢ່າງມີໄຊ. ສອງຝ່າຍໄດ້ແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ດ້ວຍບັນຍາກາດແຫ່ງໄມຕີຈິດມິດຕະພາບ ເພື່ອພ້ອມກັນສືບຕໍ່ເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສອງພັກສອງລັດ ແລະ ປະຊາຊົນສອງຊາດ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີ. ສືບຕໍ່ແລກປ່ຽນການຢ້ຽມຢາມເຊິ່ງກັນແລະກັນຂອງການນຳຂັ້ນສູງ ແລະ ຂັ້ນຕ່າງໆຂອງສອງຝ່າຍໃຫ້ເປັນປົກກະຕິ, ຊຸກຍູ້ສົ່ງເສີມການພົວພັນຮ່ວມມືສອງຝ່າຍໃນຂົງເຂດວັດທະນະທຳ, ສັງຄົມ, ການສຶກສາ, ການຮ່ວມມືທາງດ້ານການກໍ່ສ້າງພັກ ແລະ ດ້ານອື່ນໆນຳກັນໃນຫຼາຍຮູບແບບທີ່ເໝາະສົມ. ສອງຝ່າຍຍັງໄດ້ແລກປ່ຽນຄຳຄິດເຫັນກ່ຽວກັບບັນຫາພາກພື້ນ ແລະ ສາກົນຈຳນວນໜຶ່ງທີ່ສອງຝ່າຍມີຄວາມສົນໃຈຮ່ວມກັນ. ໃນຕອນຄ່ຳຂອງວັນດຽວກັນ, ສະຫາຍ ກິມ ຈຸງອຸນ ຍັງໄດ້ເປັນເຈົ້າພາບຈັດງານລ້ຽງຮັບຮອງເປັນກຽດໃຫ້ແກ່ສະຫາຍ ທອງລຸນ ສີສຸລິດ ພ້ອມດ້ວຍຄະນະ. ພ້ອມນີ້, ໃນໂອກາດຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາຊົນປະຊາທິປະໄຕເກົາຫຼີຄັ້ງນີ້, ຄະນະຜູ້ແທນຂັ້ນສູງຂອງພາກລັດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງມີແຜນທີ່ຈະຢ້ຽມຢາມວັງພະອາທິດ ກຶມສຸຊານ, ໂຮງຮຽນທິດສະດີກໍ່ສ້າງພະນັກງານສູນກາງພັກແຮງງານເກົາຫຼີ, ຫ້ອງວາງສະແດງອາວຸດຍຸດໂທປະກອນປ້ອງກັນປະເທດ ແລະ ສູນວິຈິດຕະກຳມານຊູແດອີກດ້ວຍ. ປາຖະກະຖາວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ວັນເກີດປະທານໄກສອນ ພົມວິຫານ. ຄະນະໂຄສະນາອົບຮົມສູນກາງພັກ ໄດ້ຈັດຕັ້ງປາຖະກະຖາວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, 13 ທັນວາ 1920 ຫາ 13 ທັນວາ 2025 ເຊິ່ງຈັດຂຶ້ນໃນວັນທີ 8 ຕຸລາ ທີ່ຫ້ອງປະຊຸມໃຫຍ່ຄະນະໂຄສະນາອົບຮົມສູນກາງພັກ ດ້ວຍການເປັນປະທານ ແລະ ໃຫ້ກຽດປາຖະກະຖາຂອງສະຫາຍ ກິແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຫົວໜ້າອະນຸກຳມະການເນື້ອໃນກະກຽມສະເຫຼີມສະຫຼອງສາມວັນປະຫວັດສາດລະດັບຊາດ, ໂດຍມີສະຫາຍ ຄຳພັນ ເຜີຍຍະວົງ ຄະນະເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ມີບັນດາສະຫາຍ ຮອງເລຂາຄະນະບໍລິຫານງານພັກ, ກະຊວງ, ອົງການແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ອົງການຈັດຕັ້ງມະຫາຊົນ, ຄະນະພັກ, ຄະນະນຳນະຄອນຫຼວງວຽງຈັນ ແລະ ບັນດາສະຫາຍ ຫົວໜ້າກົມ, ຮອງກົມ ເຂົ້າຮ່ວມຮັບຟັງຢ່າງພ້ອມພຽງ. ໃນການປາຖະກະຖາວັນສຳຄັນຄັ້ງນີ້, ສະຫາຍ ກິແກ້ວ ໄຂຄຳພິທູນ ໄດ້ຍົກໃຫ້ເຫັນຕະຫຼອດໄລຍະ 50 ປີແຫ່ງການປົກປັກຮັກສາ ແລະ ພັດທະນາປະເທດຊາດ ພາຍໃຕ້ການນຳພາຂອງພັກ ໄດ້ເຮັດໃຫ້ໂສມໜ້າຂອງປະເທດເຮົາມີການປ່ຽນແປງໃຫຍ່ຫຼວງຮອບດ້ານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ໄດ້ກາຍເປັນພື້ນຖານດ້ານສັງຄົມ, ການເມືອງ, ການປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ປະເທດຊາດອັນໜັກແໜ້ນ ທີ່ຮັບປະກັນລະບອບໃໝ່ຂອງພວກເຮົາໃຫ້ຍືນຍົງຄົງຕົວ, ສາມາດຜ່ານຜ່າອຸປະສັກ, ສິ່ງທ້າທາຍທົດສອບຕ່າງໆ ແລະ ສືບຕໍ່ກ້າວຂຶ້ນຕາມເສັ້ນທາງທີ່ພັກວາງອອກ. ພ້ອມກັນນັ້ນກໍໄດ້ຍົກໃຫ້ເຫັນຕະຫຼອດໄລຍະແຫ່ງການເປັນຜູ້ນຳສູງສຸດຂອງພັກ ແລະ ລັດເຮົາ ຂອງປະທານໄກສອນ ພົມວິຫານ ຍາມໃດກໍຊີ້ທິດເຍືອງທາງແຫ່ງການກ້າວເດີນໄປສູ່ໄຊຊະນະຂອງການປະຕິວັດລາວ. ເພິ່ນເປັນຜູ້ນຳທີ່ເດັດຂາດ ແລະ ມີຫົວຄິດປະດິດສ້າງ, ກ້າຄິດ, ກ້າເຮັດ, ກ້າຮັບຜິດຊອບ, ເປັນແວ່ນແຍງອັນໃສແຈ້ງ ແລະ ເປັນແບບຢ່າງອັນປະເສີດເລີດລ້ຳ ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ, ກໍຄືແບບແຜນດຳລົງຊີວິດ ໃຫ້ພະນັກງານ, ສະມາຊິກພັກ, ນັກຮົບ ແລະ ປະຊາຊົນບັນດາເຜົ່າໃນທົ່ວປະເທດ. ເພິ່ນໄດ້ອຸທິດຊີວິດຂອງຕົນດ້ວຍຄວາມບໍລິສຸດຜ່ອງໃສ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ, ເພື່ອເປັນບົດຮຽນໃຫ້ລູກຫຼານຮຸ່ນຕໍ່ໄປ, ເປັນຄັນທຸງແຫ່ງການເຕົ້າໂຮມຄວາມສາມັກຄີທົ່ວປວງຊົນບັນດາເຜົ່າ, ສ້າງຄວາມສາມັກຄີຮັກແພງ, ຄວາມໄວ້ເນື້ອເຊື່ອໃຈ ແລະ ໄດ້ຮັບຄວາມນັບຖືຈາກມະຫາຊົນ. ໃນການຈັດຕັ້ງປາຖະກະຖາດັ່ງກ່າວ ແມ່ນເພື່ອເປັນການທົບທວນຫວນຄືນມູນເຊື້ອຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ແລະ ເພື່ອຈາລຶກຄຸນງາມຄວາມດີ, ແວ່ນແຍງອັນໃສແຈ້ງ ແລະ ແບບຢ່າງອັນປະເສີດເລີດລ້ຳ ດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນວິທີເຮັດວຽກ ກໍຄືແບບແຜນດຳລົງຊີວິດຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຊີວິດຂອງຕົນດ້ວຍຄວາມບໍລິສຸດຜຸດຜ່ອງ ເພື່ອຜົນປະໂຫຍດຂອງຊາດ ແລະ ປະຊາຊົນ. ເຈົ້າໜ້າທີ່ອາວຸໂສອາຊຽນ ຫາລືການຮ່ວມມືທາງອາຍາ. ອົງການໄອຍະການປະຊາຊົນສູງສຸດລາວ ໄດ້ເປັນເຈົ້າພາບຈັດກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນຂອງອົງການໃຈກາງປະສານງານວ່າດ້ວຍການຮ່ວມມືທາງອາຍາຄັ້ງທີ 4 ຂຶ້ນ ໃນວັນທີ 7 ຫາ 8 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ເປັນປະທານຂອງທ່ານ ຄຳເພັດ ສົມວໍລະຈິດ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດລາວ, ມີຄະນະຜູ້ແທນຈາກປະເທດສະມາຊິກອາຊຽນ, ກອງເລຂາອາຊຽນ ແລະ ຕິມໍເລສເຕ ຜູ້ສັງເກດການ, ອົງການໄອຍະການປະຊາຊົນສູງສຸດລາວ, ກະຊວງການຕ່າງປະເທດ, ກະຊວງຍຸຕິທຳ, ກະຊວງປ້ອງກັນຄວາມສະຫງົບ ແລະ ສານປະຊາຊົນສູງສຸດເຂົ້າຮ່ວມ. ກອງປະຊຸມໄດ້ປຶກສາຫາລືຫຼາຍຫົວຂໍ້ທີ່ສຳຄັນ ເປັນຕົ້ນແມ່ນການຮັບຮອງເອົາແບບຟອມຄຳຮ້ອງຂໍການຮ່ວມມືທາງອາຍາ ເພື່ອໃຫ້ແບບຟອມຮ້ອງຂໍມີຄວາມເປັນເອກະພາບ, ວ່ອງໄວ ແລະ ມີປະສິດທິຜົນຍິ່ງຂຶ້ນ. ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດການຮ່ວມມືທາງອາຍາຂອງບັນດາປະເທດສະມາຊິກອາຊຽນ ພາຍໃຕ້ສົນທິສັນຍາອາຊຽນວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ໃນບັນຫາອາຍາ ສະບັບປີ 2004 ເພື່ອຍົກໃຫ້ເຫັນສະພາບລວມ, ຜົນສຳເລັດ, ສິ່ງທ້າທາຍ, ເພື່ອຊອກຫາວິທີທາງຮ່ວມກັນຫາທາງອອກທີ່ມີປະສິດທິຜົນ. ລາຍງານກ່ຽວກັບການກະກຽມຄວາມພ້ອມເພື່ອເຂົ້າເປັນພາຄີສົນທິສັນຍາອາຊຽນ ວ່າດ້ວຍການຊ່ວຍເຫຼືອເຊິ່ງກັນແລະກັນທາງດ້ານກົດໝາຍ ໃນບັນຫາອາຍາຂອງປະເທດຕິມໍເລສເຕ, ການຮັບຮອງຄຳແນະນຳການເຂົ້າເປັນພາຄີສົນທິສັນຍາອາຊຽນຂອງປະເທດທີ່ບໍ່ເປັນສະມາຊິກອາຊຽນ, ການປັບປຸງເວັບໄຊອາຊຽນກ່ຽວກັບສົນທິສັນຍາອາຊຽນ, ການຈັດກອງປະຊຸມຄັ້ງຕໍ່ໄປ ແລະ ບັນຫາອື່ນໆຈຳນວນໜຶ່ງ. ກອງປະຊຸມຄັ້ງນີ້ເປັນການສະແດງເຖິງຄວາມໝາຍໝັ້ນ ແລະ ພັນທະສາກົນໃນວຽກງານອາຊຽນ ກ່ຽວກັບການຮ່ວມມືລະຫວ່າງປະເທດທາງອາຍາຂອງລາວ ກໍຄືຂອງອົງການໄອຍະການປະຊາຊົນສູງສຸດ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການດຳເນີນຄະດີອາຍາຂອງລາວ, ຕ້ານ ແລະ ສະກັດກັ້ນອາຊະຍາກຳຂ້າມຊາດຢ່າງມີປະສິດທິຜົນ, ເຮັດໃຫ້ສັງຄົມປະເທດເຮົາມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍຢ່າງບໍ່ຢຸດຢັ້ງ. ໂຄງການກໍ່ສ້າງປະຕູໂຂງເຂົ້າອອກມະຫາວິທະຍາໄລແຫ່ງຊາດ ແລະ ຄະນະກະເສດສາດຈະສຳເລັດທ້າຍປີນີ້. ພິທີວາງສິລາລຶກໂຄງການກໍ່ສ້າງປະຕູໂຂງເຂົ້າອອກມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູໂຂງທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ຈັດຂຶ້ນວັນທີ 8 ຕຸລາ 2025 ທີ່ຕຶກສຳນັກງານອະທິການບໍດີມະຫາວິທະຍາໄລແຫ່ງຊາດ ນະຄອນຫຼວງວຽງຈັນ. ມີທ່ານ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານ ເດຊານຸລາດ ແສນດວງເດດ ອະທິການບໍດີມະຫາວິທະຍາໄລແຫ່ງຊາດ ແລະ ທ່ານ ຢາງໂປ້ ປະທານບໍລິສັດ ເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ, ບັນດາຮອງອະທິການບໍດີ, ຕາງໜ້າຫ້ອງການກົມອະທິການບໍດີ, ອຳນວຍການສະຖາບັນສູນໂຮງໝໍຫໍສະໝຸດ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເດຊານຸລາດ ແສນດວງເດດ ໄດ້ກ່າວວ່າ, ໂຄງການກໍ່ສ້າງປະຕູໂຂງເຂົ້າສູ່ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ ແລະ ປະຕູທາງເຂົ້າຄະນະກະເສດສາດ ວິທະຍາເຂດນາບົງ ເປັນໂຄງການທີ່ໄດ້ຮັບການຊ່ວຍເຫຼືອລ້າຈາກບໍລິສັດ ເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ, ລວມມູນຄ່າ 500,000 ກວ່າໂດລາສະຫະລັດ, ຊຶ່ງຖືວ່າເປັນໂຄງການເລີ່ມຕົ້ນທີ່ບໍລິສັດມີຈຸດປະສົງສ້າງຄວາມໃກ້ຊິດ ເປັນນິມິດໝາຍຂອງການພົວພັນຮ່ວມມືທີ່ດີ ເພື່ອຈະກ້າວໄປສູ່ການສືບຕໍ່ຮ່ວມມືກັບມະຫາວິທະຍາໄລແຫ່ງຊາດ ໃນການພັດທະນາຊັບພະຍາກອນມະນຸດໃນຂັ້ນຕໍ່ໄປ, ລວມທັງການຮ່ວມມືສ້າງຫຼັກສູດການຮຽນການສອນກ່ຽວກັບການປູກພືດສະໝຸນໄພເປັນຢາ, ເປັນໂຄງການສົ່ງເສີມການລົງທຶນພັດທະນາກະສິກຳ ແລະ ປ່າໄມ້ແບບຍືນຍົງ ແລະ ພືດສະໝຸນໄພ ເພື່ອປຸງແຕ່ງຜົນຜະລິດກະສິກຳໃຫ້ເປັນສິນຄ້າທີ່ເປັນປະໂຫຍດແກ່ສັງຄົມເວົ້າລວມ, ເວົ້າສະເພາະການພັດທະນາການຮຽນການສອນໃນສາຂາທີ່ກ່ຽວຂ້ອງໃນມະຫາວິທະຍາໄລແຫ່ງຊາດ. ໂຄງການຈະເລີ່ມລົງມືກໍ່ສ້າງນັບຕັ້ງແຕ່ມື້ວາງສິລາເລິກເປັນຕົ້ນໄປ ແລະ ຄາດວ່າຈະສຳເລັດກ່ອນວັນທີ 1 ທັນວາ 2025 ກ່ອນພິທີສະເຫຼີມສະຫຼອງວັນຊາດທີ 2 ທັນວາຄົບຮອບ 50 ປີ. ການຊ່ວຍເຫຼືອລ້າໃນໂຄງການສ້າງປະຕູໂຂງຈາກບໍລິສັດເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ ຖືເປັນການປະກອບສ່ວນອັນໃຫຍ່ຫຼວງໃນການເສີມສ້າງພື້ນຖານໂຄງລ່າງໃຫ້ມະຫາວິທະຍາໄລແຫ່ງຊາດ ແລະ ເຮັດໃຫ້ມະຫາວິທະຍາໄລແຫ່ງຊາດມີໂສມໜ້າໃໝ່ຂຶ້ນຕື່ມອີກ. ສະນັ້ນ, ໃນນາມຄະນະພັກ, ຄະນະນຳມະຫາວິທະຍາໄລແຫ່ງຊາດ ສະແດງຄວາມຂອບໃຈຢ່າງຈິງໃຈມາຍັງບໍລິສັດເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ ທີ່ໃຫ້ທຶນຊ່ວຍເຫຼືອຄັ້ງນີ້ ແລະ ເຊື່ອໝັ້ນວ່າ ພາຍໃຕ້ການຮ່ວມມືຂອງສອງຝ່າຍ ລະຫວ່າງມະຫາວິທະຍາໄລແຫ່ງຊາດ ແລະ ບໍລິສັດເອເຊຍ ໂທບາໂຄ ອິນດັສຕຣີ ກຣຸບ ຈຳກັດ ໃນຕໍ່ໜ້າຈະມີການຮ່ວມມືດ້ານວິຊາການ, ໂດຍສະເພາະການສ້າງຫຼັກສູດການຮຽນການສອນທີ່ຕິດພັນກັບການກະເສດ ເພື່ອເພີ່ມທາງເລືອກທີ່ຫຼາກຫຼາຍໃຫ້ກັບໄວໜຸ່ມໄດ້ເລືອກເຂົ້າສຶກສາ ແລະ ເປັນການສ້າງປະໂຫຍດໃຫ້ແກ່ສັງຄົມຫຼາຍກວ່າເກົ່າ. ງານບຸນອອກພັນສາ ປະວາລະນາ ແລະ ຊ່ວງເຮືອທ່າວັດຈັນ ປະຈຳປີ 2025 ມີບັນຍາກາດເບີກບານມ່ວນຊື່ນ. ງານບຸນອອກພັນສາ ປະວາລະນາ ແລະ ຊ່ວງເຮືອທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ປະຈຳປີ 2025 ຈັດຂຶ້ນວັນທີ 7 ຫາ 8 ຕຸລາ 2025 ທີ່ທ່າວັດຈັນ, ເຊິ່ງໃນວັນທີ 7 ຕຸລາ 2025 ຕອນເຊົ້າໃສ່ບາດຕາມວັດວາອາຮາມຕ່າງໆ ແລະ ຕອນຄ່ຳໄຫຼເຮືອໄຟ. ມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ແກ້ວປະເສີດ ໄຊປັນຍາ ເລຂາຄະນະພັກເມືອງຈັນທະບູລີ ພ້ອມດ້ວຍການນຳເມືອງ ໄດ້ເຂົ້າຮ່ວມພິທີຈູດພຸ ແລະ ໄຫຼເຮືອໄຟຢູ່ທີ່ແຄມຂອງທ່າວັດຈັນ, ເຊິ່ງເປັນໜຶ່ງໃນກິດຈະກຳທີ່ຕິດພັນກັບງານບຸນອອກພັນສາປະວາລະນາ ແລະ ເປັນປາງບຸນໃນຮີດ 12 ຂອງຄົນລາວ ທີ່ສືບທອດປະຕິບັດກັນມາແຕ່ບູຮານນະການ. ນອກຈາກນັ້ນ ຍັງເປັນການບູຊາໜ້ານ້ຳ ແລະ ເຈົ້າແມ່ນ້ຳຄົງຄາທີ່ປົກປັກຮັກສາ ແລະ ໃຫ້ຄຸນຄ່າຕໍ່ທຸກສິ່ງທີ່ມີຊີວິດ. ສຳລັບວັນທີ 8 ຕຸລາ 2025 ໄດ້ມີການແຂ່ງຂັນເຮືອປະເພນີໃນງານອອກພັນສາປະວາລະນາທີ່ທ່າວັດຈັນ, ມີທ່ານ ອະນຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານ ຊົງເລົ່າ ຍົງນູ ຮອງເລຂາຄະນະພັກນະຄອນຫຼວງວຽງຈັນ, ບັນດາທ່ານຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານເລຂາຄະນະພັກເມືອງ, ປະທານຄະນະກຳມະການປົກຄອງເມືອງຈັນທະບູລີ, ສີສັດຕະນາກ, ໄຊເສດຖາ, ສີໂຄດຕະບອງ, ຫົວໜ້າພະແນກການ, ການນຳນະຄອນຫຼວງວຽງຈັນ, ເມືອງ, ນັກທຸລະກິດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງຈັນທະບູລີ ກ່າວວ່າ, ການສະເຫຼີມສະຫຼອງງານບຸນອອກພັນສາປະວາລະນາ ແລະ ບຸນຊ່ວງເຮືອ ແມ່ນເປັນງານປະເພນີປະຈຳຊາດລາວທີ່ສືບທອດກັນມາປະຈຳທຸກປີ ແລະ ງານດັ່ງກ່າວຈັດຂຶ້ນໃນທ່າມກາງບັນຍາກາດທີ່ປວງຊົນລາວທັງຊາດພວມອອກແຮງແຂ່ງຂັນສ້າງຜົນງານຄຳນັບຮັບຕ້ອນສາມວັນປະຫວັດສາດຂອງຊາດຂອງພັກ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 70 ປີ, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນການຟົດຟື້ນ. ເວົ້າລວມ, ເວົ້າສະເພາະກໍເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ພ້ອມກັນນີ້ຍັງເປັນການປົກປັກຮັກສາ, ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ ແລະ ເປັນການສົ່ງເສີມສິນຄ້າຜະລິດຕະພັນພາຍໃນໃຫ້ເຂັ້ມແຂງ, ທັງເປັນໂອກາດໃຫ້ປະຊາຊົນໄດ້ແລກປ່ຽນຊື້ຂາຍ ແລະ ໄດ້ເຕົ້າໂຮມຄວາມສາມັກຄີເຊິ່ງກັນແລະກັນ. ຊຶ່ງຈະໄດ້ແຂ່ງຂັນເຮືອປະເພນີຍິງສາມລຳ, ເຮືອປະເພນີຊາຍຫ້າລຳ, ເຮືອສູດຊາຍ 55 ສີພາຍສີ່ລຳ, ລວມທັງໝົດ 12 ລຳ. ສຳລັບຜົນການແຂ່ງຂັນເຮືອປະເພນີທີ່ທ່າວັດຈັນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ປະຈຳປີ 2025 ມີຄື ເຮືອປະເພນີຊາຍຊະນະເລີດ ໄດ້ແກ່ ທະນາຄານຮ່ວມພັດທະນາ JDB ໄດ້ຮັບຂັນລາງວັນເງິນໜຶ່ງໜ່ວຍ ພ້ອມເງິນ 40 ລ້ານກີບ ພ້ອມໄດ້ຮັບຂັນໝູນວຽນ. ທີສອງ ເຮືອບໍລິສັດພັນທະມິດກຣຸບ ແຂວງໄຊຍະບູລີ ໄດ້ຮັບຂັນລາງວັນເງິນໜຶ່ງໜ່ວຍ ພ້ອມເງິນ 30 ລ້ານກີບ. ທີສາມ ເຮືອບໍລິສັດອີຊູຊູລາວ ຈຳປາ ເຮືອຊ່ວງ ໄດ້ຮັບຂັນລາງວັນເງິນໜຶ່ງໜ່ວຍ ພ້ອມເງິນ 25 ລ້ານກີບ. ສຳລັບເຮືອປະເພນີຍິງຊະນະເລີດ ເຮືອບໍລິສັດ 3B ໄດ້ຮັບຂັນລາງວັນເງິນໜຶ່ງໜ່ວຍ ພ້ອມເງິນ 40 ລ້ານກີບ. ທີສອງ ເຮືອຕາເວັນໃຕ້ຟ້າ ໄດ້ຮັບຂັນເງິນໜຶ່ງໜ່ວຍ ພ້ອມເງິນ 30 ລ້ານກີບ. ໃນນັ້ນ ເຮືອສູດຊາຍ 55 ສີພາຍ ທີໜຶ່ງ ເຮືອບໍລິສັດແສງຈະເລີນ ຊັບໄຊກຣຸບ ແຟມິລີ ໄດ້ຮັບຂັນເງິນໜຶ່ງໜ່ວຍ ເງິນ 40 ລ້ານກີບ. ທີສອງ ບໍລິສັດພັນທະມິດກຣຸບ ແຂວງໄຊຍະບູລີ ໄດ້ຮັບຂັນລາງວັນເງິນໜຶ່ງໜ່ວຍ ພ້ອມເງິນ 30 ລ້ານກີບ. ທີສາມ ເຮືອທະນາຄານຮ່ວມພັດທະນາ ໄດ້ຮັບຂັນລາງວັນເງິນໜຶ່ງໜ່ວຍ ພ້ອມເງິນ 25 ລ້ານກີບ. ໃນນັ້ນຍັງມີລາງວັນເຮືອໄຟງາມ, ລາງວັນເຊີ້ງງາມຕື່ມອີກ. ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ລົງຊຸກຍູ້ການຈັດຕັ້ງປະຕິບັດນະໂຍບາຍ ແລະ ນິຕິກຳ. ວັນທີ 1 ຫາ 8 ຕຸລາ 2025 ທ່ານນາງ ປິງຄຳ ລາຊະສີມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ ພ້ອມດ້ວຍຄະນະ ໄດ້ເຄື່ອນໄຫວຕິດຕາມກວດກາການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ ທີ່ຕິດພັນກັບການຈັດຕັ້ງປະຕິບັດວຽກງານຂົງເຂດກະສິກຳ ແລະ ສິ່ງແວດລ້ອມ ເປັນຕົ້ນ ການຊຸກຍູ້ສົ່ງເສີມກຸ່ມສະຫະກອນການຜະລິດ, ການຈັດແບ່ງເຂດການຜະລິດ, ເຂດປູກ, ເຂດລ້ຽງ, ການຂຶ້ນທະບຽນອອກໃບຕາດິນ ທີ່ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິສະບັບເລກທີ 57/ຄປຈ ລົງວັນທີ 31 ພຶດສະພາ 2024 ວ່າດ້ວຍການຮັບຮູ້ສິດນຳໃຊ້ທີ່ດິນໃນເຂດທີ່ດິນປ່າໄມ້, ວຽກງານການຄຸ້ມຄອງຈັດສັນເນື້ອທີ່ດິນແຕ່ລະປະເພດຂອງບັນດາຂະແໜງການໃນການນຳໃຊ້ດິນໃຫ້ຖືກເປົ້າໝາຍ, ການເຊົ່າສຳປະທານທີ່ດິນຂອງລັດ. ການເຄື່ອນໄຫວຄັ້ງນີ້ໄດ້ສົມທົບກັບຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ ແລະ ເຂດເລືອກຕັ້ງທີ 7 ແຂວງໄຊຍະບູລີ ຈັດກອງປະຊຸມເຮັດວຽກຮ່ວມກັບພະແນກກະສິກຳ ແລະ ສິ່ງແວດລ້ອມ, ພະແນກອຸດສາຫະກຳ ແລະ ການຄ້າ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ອົງການປົກຄອງເມືອງ, ສະມາຊິກສະຫະກອນ ແລະ ພາກສ່ວນຕ່າງໆທີ່ກ່ຽວຂ້ອງ, ໂດຍໄດ້ຮັບຟັງການລາຍງານການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ ທີ່ຕິດພັນກັບການຈັດຕັ້ງປະຕິບັດວຽກງານຂົງເຂດກະສິກຳ ແລະ ສິ່ງແວດລ້ອມ ບົນພື້ນຖານການແລກປ່ຽນຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອຊອກໃຫ້ເຫັນດ້ານດີທີ່ຄວນເສີມຂະຫຍາຍ ແລະ ດ້ານອ່ອນຂໍ້ຄົງຄ້າງທີ່ຕ້ອງໄດ້ຊອກຫາວິທີແກ້ໄຂ ເພື່ອເຮັດໃຫ້ການຈັດຕັ້ງປະຕິບັດບັນດາວຽກງານດັ່ງກ່າວມີປະສິດທິພາບ ແລະ ປະສິດທິຜົນດີຂຶ້ນກວ່າເກົ່າ. ຈາກນັ້ນໄດ້ລົງຢ້ຽມຢາມການຈັດສັນເຂດປູກເຂດລ້ຽງ ໂຄງການພັດທະນາກະສິກຳຕົວແບບ, ລະບົບຫົວງານຊົນລະປະທານ, ຢ້ຽມຢາມສະຫະກອນ ແລະ ກຸ່ມການຜະລິດຢູ່ເມືອງໄຊທານີ ແລະ ເມືອງປາກງື່ມ ນະຄອນຫຼວງວຽງຈັນ, ລົງຕິດຕາມກວດກາບັນດາໂຄງການຂຸດຄົ້ນແຮ່ທາດ, ໂຄງການພັດທະນາກະສິກຳ, ການສຳຫຼວດ, ການຂຶ້ນທະບຽນອອກໃບຕາດິນຢູ່ບັນດາເມືອງເປົ້າໝາຍ, ຕິດຕາມ ແລະ ຊຸກຍູ້ການຈັດຕັ້ງປະຕິບັດວຽກງານຂອງໂຄງການເຂື່ອນໄຟຟ້າປາກລາຍ ເມືອງປາກລາຍ ແຂວງໄຊຍະບູລີ. ໂອກາດນີ້ ທ່ານນາງ ປິງຄຳ ລາຊະສີມາ ໄດ້ມີຄຳເຫັນຊີ້ນຳໃຫ້ພາກສ່ວນກ່ຽວຂ້ອງສືບຕໍ່ຊຸກຍູ້ສົ່ງເສີມ ແລະ ສ້າງເງື່ອນໄຂອຳນວຍຄວາມສະດວກດ້ານຕ່າງໆ ໃຫ້ແກ່ການຜະລິດ, ການປູກພືດກະສິກຳ, ລ້ຽງສັດ ເພື່ອຮັບປະກັນການຜະລິດສະບຽງອາຫານໃຫ້ພຽງພໍ, ສາມາດຜະລິດເພື່ອສົ່ງອອກເປັນສິນຄ້າ, ສົ່ງເສີມການມີສ່ວນຮ່ວມລະຫວ່າງພາກລັດ, ຜູ້ປະກອບການ ແລະ ປະຊາຊົນ ໃຫ້ມີການຮ່ວມມືຊ່ວຍເຫຼືອ ແລະ ສ້າງຄວາມເຂັ້ມແຂງທາງດ້ານວິຊາການ, ຊຸກຍູ້ສົ່ງເສີມໃຫ້ເຂົ້າເຖິງແຫຼ່ງທຶນດອກເບ້ຍຕ່ຳ ແລະ ສາມາດນຳໃຊ້ແຫຼ່ງທຶນດັ່ງກ່າວເຂົ້າໃນການສ້າງເສດຖະກິດເອກະລາດ ເປັນເຈົ້າຕົນເອງ ຕາມມະຕິ 04/ກມສພ ໃຫ້ມີຜົນສຳເລັດເປັນຢ່າງດີ. ສືບຕໍ່ເອົາໃຈໃສ່ສຳຫຼວດວັດແທກ, ຂຶ້ນທະບຽນອອກໃບຕາດິນ ແລະ ການຈັດສັນທີ່ດິນໃຫ້ບັນລຸຕາມແຜນການທີ່ວາງໄວ້, ພ້ອມທັງສືບຕໍ່ຜັນຂະຫຍາຍແຜນແມ່ບົດຈັດສັນທີ່ດິນແຫ່ງຊາດ ແລະ ແຜນຈັດສັນທີ່ດິນ, ຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ຂັ້ນແຂວງ, ຂັ້ນເມືອງ, ຂັ້ນບ້ານ, ໂດຍຕິດພັນກັບການຈັດຕັ້ງຜັນຂະຫຍາຍມະຕິ ຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 57/ຄປຈ ແລະ ກົດໝາຍວ່າດ້ວຍທີ່ດິນ ເຂົ້າສູ່ຊີວິດຕົວຈິງຂອງສັງຄົມໃຫ້ທົ່ວເຖິງ ແລະ ມີຜົນສັກສິດ. ຕໍ່ໄປ, ເຊີນທ່ານຮັບຟັງຂ່າວຕ່າງປະເທດ. ພື້ນຖານໂຄງລ່າງຢູ່ຊົນນະບົດຂອງຈີນໄດ້ຮັບການຍົກລະດັບຢ່າງໝັ້ນທ່ຽງ. ເມື່ອບໍ່ດົນມານີ້, ແຫຼ່ງຂ່າວຈາກກະຊວງກະສິກຳ ແລະ ຊົນນະບົດຈີນໃຫ້ຮູ້ວ່າ, ໃນໄລຍະປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 14, ພື້ນຖານໂຄງລ່າງຢູ່ຊົນນະບົດຂອງຈີນໄດ້ຮັບການຍົກລະດັບຢ່າງໝັ້ນທ່ຽງ. ຂ່າວລະບຸວ່າ, ໃນໄລຍະດັ່ງກ່າວ, ນ້ຳປະປາ, ຖະໜົນຫົນທາງ, ໄຟຟ້າ, ແກັສທຳມະຊາດ ແລະ ການສື່ສານ ໄດ້ເລັ່ງລັດເຂົ້າສູ່ແຕ່ລະຄອບຄົວໃນຊົນນະບົດ. ພື້ນຖານໂຄງລ່າງແບບໃໝ່ໄດ້ເລັ່ງລັດການກໍ່ສ້າງ. ນັບມາຮອດທ້າຍປີ 2024, ໄລຍະຄວາມຍາວຂອງທາງຫຼວງຢູ່ຊົນນະບົດຈີນມີເຖິງ 4,640,000 ກິໂລແມັດ, ບັນລຸເປົ້າໝາຍທີ່ເຮັດໃຫ້ 30,000 ຕາແສງ ແລະ 500,000 ກວ່າບ້ານບໍລິຫານມີທາງປູຢາງ ຫຼື ທາງຊີມັງ. ອັດຕາການນຳໃຊ້ນ້ຳປະປາໃນຊົນນະບົດບັນລຸເຖິງ 94 ສ່ວນຮ້ອຍ. ອັດຕາຄວາມໝັ້ນທ່ຽງຂອງການສະໜອງໄຟຟ້າຂອງເຄືອຂ່າຍໄຟຟ້າຢູ່ຊົນນະບົດຈີນມີເຖິງ 99.9 ສ່ວນຮ້ອຍ. ບ້ານບໍລິຫານມີ 90 ສ່ວນຮ້ອຍຂຶ້ນໄປ ໄດ້ເຊື່ອມຕໍ່ສັນຍານ 5G. ການເຕີບໂຕດ້ານເສດຖະກິດຢູ່ນະຄອນໂຮຈິມິນບັນລຸ 7.7 ສ່ວນຮ້ອຍ. 9 ເດືອນຜ່ານມາ, ເສດຖະກິດນະຄອນໂຮຈິມິນສືບຕໍ່ຮັກສາທ່າເຕີບໂຕຢ່າງຕັ້ງໜ້າ. ຕາມຕົວເລກສະຖິຕິຂອງນະຄອນໂຮຈິມິນແລ້ວ, ລວມຍອດຜະລິດຕະພັນໃນບໍລິເວນນະຄອນໄຕມາດ 3 ເພີ່ມຂຶ້ນ 8.11 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນ, ສູງກວ່າ 0.87 ສ່ວນຮ້ອຍ ເມື່ອທຽບໃສ່ໄຕມາດກ່ອນ. ໃນໂຄງປະກອບ GRDP ໄຕມາດທີ 3 ອຸດສາຫະກຳ ແລະ ກໍ່ສ້າງໄດ້ຟື້ນຟູຢ່າງແຮງ ດ້ວຍລະດັບເພີ່ມຂຶ້ນ 7.74 ສ່ວນຮ້ອຍ, ການບໍລິຫານເພີ່ມຂຶ້ນ 8.58 ສ່ວນຮ້ອຍ, ຊ້າກວ່າເມື່ອທຽບໃສ່ໄຕມາດທີ 2, ແຕ່ຍັງມີບົດບາດເປັນເສົາຄ້ຳກະສິກຳປ່າໄມ້ ແລະ ສິນໃນນ້ຳເພີ່ມຂຶ້ນ 3.14 ສ່ວນຮ້ອຍ. ຂ່າວລະບຸວ່າ ໃນໄຕມາດທີ 3 ໄດ້ເຕີບໂຕຢ່າງຕັ້ງໜ້າ, ປະກອບສ່ວນນຳ GRDP 9 ເດືອນຂອງປີ 2025 ເພີ່ມຂຶ້ນ 7.7 ສ່ວນຮ້ອຍ ເມື່ອທຽບໃສ່ໄລຍະດຽວກັນ, ສູງກວ່າ 0.51 ສ່ວນຮ້ອຍ ເມື່ອທຽບໃສ່ລະດັບເພີ່ມຂຶ້ນຂອງ 6 ເດືອນຕົ້ນປີ. ສິ່ງທີ່ໜ້າສົນໃຈນັ້ນແມ່ນຂະແໜງປຸງແຕ່ງຜະລິດເພີ່ມຂຶ້ນບັນລຸ 10.5 ສ່ວນຮ້ອຍ ແລະ ສືບຕໍ່ແມ່ນກຳລັງມູນຫຼັກຂອງການເຕີບໂຕອຸດສາຫະກຳ. ຂ່າວພະຍາກອນອາກາດປະຈຳວັນທີ 9 ຕຸລາ 2025. ຄວາມກົດດັນສູງຂອງອາກາດເຢັນຍັງປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງອ່ອນ, ສົມທົບກັບລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ຍັງມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍໃນແຕ່ລະພາກ ແລະ ຈະມີຝົນຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມລົມພັດແຮງເປັນບາງໂອກາດ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 9 ຕຸລາ 2025 ຫາເວລາ 7 ໂມງຂອງວັນທີ 10 ຕຸລາ 2025. ພາກເໜືອດ້ານຕາເວັນອອກ, ອາກາດເຢັນໃນຕອນເຊົ້າ, ພໍມີໝອກບາງປົກຄຸມຢູ່ທົ່ວໄປ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 29 ອົງສາ. ພາກເໜືອດ້ານຕາເວັນຕົກ ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 20 ຫາ 33 ອົງສາ. ນະຄອນຫຼວງວຽງຈັນ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 25 ຫາ 33 ອົງສາ. ພາກກາງ ຍັງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30 ສ່ວນຮ້ອຍຂອງພາກ, ອຸນຫະພູມໃນລະຫວ່າງ 22 ຫາ 34 ອົງສາ. ພາກໃຕ້ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຈະຕົກໃນລະດັບປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 35 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 23 ຫາ 35 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ເພັດສະໝອນ ດວງວິໄລ ອ່ານ. ສະບາຍດີ.